ບາຍດີ, ມາພົບກັບຂ້າພະເຈົ້າ ພິລາວັນ ສີມານົນ ກັບລາຍການ Inside Intelligence. ເຊິ່ງມື້ນີ້ເອງ ຂ້າພະເຈົ້າກໍມາຢູ່ທີ່ໂຮງຮຽນປະຖົມສົມບູນວັງເຮືອ ເມືອງທຸລະຄົມ ແຂວງວຽງຈັນ ແລະ ຈະມີກິດຈະກຳໃດມານຳສະເໜີທ່ານນັ້ນ, ເຊີນທ່ານຕິດຕາມຮັບຊົມໄດ້. ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື ຜຟຟລ ຍັງຄົງຍຶດໝັ້ນໃນພາລະກິດການດຳເນີນທຸລະກິດທີ່ເຕີບໃຫຍ່ຄຽງຄູ່ກັບການພັດທະນາສັງຄົມ ແລະ ຊຸມຊົນຢ່າງຍືນຍົງ, ໂດຍສະເພາະການສົ່ງເສີມວຽກງານການສຶກສາໃຫ້ແກ່ເຍົາວະຊົນໃນເຂດຫ່າງໄກສອກຫຼີກ ແລະ ເຂດຊຸມຊົນອ້ອມຂ້າງໂຄງການເຂື່ອນໄຟຟ້າ ບ້ານວັງເຮືອ ແລະ ບ້ານປ່າແປກ, ເຊິ່ງເປັນຊຸມຊົນທີ່ຢູ່ອ້ອມຂ້າງເຂື່ອນໄຟຟ້ານ້ຳມັງ 3 ທີ່ໄດ້ຮັບຜົນກະທົບຈາກລົມພາຍຸ ແລະ ໝາກເຫັບຕົກໃນໄລຍະທີ່ຜ່ານມາ, ເຮັດໃຫ້ຫຼັງຄາຂອງໂຮງຮຽນປະຖົມສົມບູນບ້ານວັງເຮືອ, ໂຮງຮຽນປະຖົມສົມບູນບ້ານປ່າແປກ ແລະ ອາຄານໂຮງຮຽນອະນຸບານບ້ານວັງເຮືອ ໄດ້ຮັບຄວາມເສຍຫາຍຫຼາຍພໍສົມຄວນ. ສະພາບດັ່ງກ່າວບໍ່ພຽງແຕ່ກະທົບຕໍ່ອາຄານຮຽນເທົ່ານັ້ນ, ແຕ່ຍັງກະທົບຕໍ່ບັນຍາກາດການຮຽນ, ການສອນຂອງຄູອາຈານ ແລະ ນ້ອງໆນັກຮຽນອີກດ້ວຍ. ເພື່ອຊ່ວຍເຫຼືອ ແລະ ຟື້ນຟູສະຖານທີ່ຮຽນຮູ້ໃຫ້ກັບຊຸມຊົນ, ຜຟຟລ ໄດ້ຈັດກິດຈະກຳອາສາສະໝັກລົງພື້ນທີ່ສ້ອມແປງອາຄານຂອງໂຮງຮຽນ. ໂດຍກິດຈະກຳໃນຄັ້ງນີ້ເປັນການຮ່ວມມືລະຫວ່າງພະແນກສິ່ງແວດລ້ອມ ແລະ ຊຸມຊົນ, ຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານ ຜຟຟລ ພ້ອມດ້ວຍພະນັກງານຈາກເຂື່ອນໄຟຟ້ານ້ຳມັງ 3 ຈຳນວນໜຶ່ງ ລົງພື້ນທີ່ສ້ອມແປງອາຄານຢູ່ບ້ານວັງເຮືອ ແລະ ສືບຕໍ່ປະຕິບັດໜ້າທີ່ສ້ອມແປງອາຄານໂຮງຮຽນຢູ່ທີ່ບ້ານປ່າແປກ ໃນລະຫວ່າງວັນທີ 23 ຫາວັນທີ 24 ກໍລະກົດ 2026. ທຸກໆການລົງມື, ທຸກການຮ່ວມແຮງ ແລະ ທຸກຮອຍຍິ້ມ ລ້ວນສະທ້ອນເຖິງນ້ຳໃຈແຫ່ງການແບ່ງປັນ ແລະ ຄວາມມຸ່ງໝັ້ນຂອງ ຜຟຟລ ໃນການເອົາໃຈໃສ່ ແລະ ຢືນຄຽງຂ້າງຊຸມຊົນອ້ອມຂ້າງເຂື່ອນ. ຂ້າພະເຈົ້າຜູ້ອຳນວຍການໂຮງຮຽນປະຖົມສົມບູນບ້ານວັງເຮືອ ຂໍຂອບອົກຂອບໃຈນຳທີມງານ EDL ຈີນ ແລະ ເຂື່ອນໄຟຟ້ານ້ຳມັງ 3 ທີ່ເອົາສັງກະສີມາສ້ອມແປງໂຮງຮຽນປະຖົມສົມບູນບ້ານວັງເຮືອ. ນີ້ເນາະ ຖ້າຈະເວົ້າແລ້ວ ບ້ານວັງເຮືອກໍເປັນບ້ານໜຶ່ງເນາະ ໄລຍະຜ່ານມາກໍຖືວ່າຜົນກະທົບພໍສົມຄວນເນາະ ໂດຍສະເພາະແມ່ນອາຄານໂຮງຮຽນທີ່ເປັນບ່ອນສຶກສາຂອງນັກຮຽນນ້ອງເວົ້າເນາະ ທີ່ຢູ່ບ້ານວັງເຮືອນີ້ເນາະ ທາງບ້ານເພິ່ນກໍໄດ້ເພິ່ງພາອາໄສເນາະ ເພິ່ນກໍໄດ້ຂຽນໃບຄຳຮ້ອງ ໃບສະເໜີ ເພື່ອຂໍໃຫ້ທາງເຂື່ອນພວກເຮົາຊ່ວຍເນາະ. ສະນັ້ນ ຂ້າພະເຈົ້າໃນນາມການນຳຂອງເຂື່ອນໄຟຟ້ານ້ຳມັງ 3 ກໍບໍ່ໄດ້ນິ່ງນອນໃຈເນາະ ກໍໄດ້ມີການປະສານງານຫາສຳນັກງານໃຫຍ່ ເພື່ອໃຫ້ໄດ້ນ້ອງນຸ່ງນັກຮຽນເນາະ ທີ່ຈະໄດ້ເຂົ້າໂຮງຮຽນຫຼັງນີ້ເນາະ ອີກບໍ່ພໍໃນມໍ່ໆນີ້ກໍຈະໄດ້ເປີດໂຮງຮຽນແລ້ວ ເພາະຊັ້ນພວກເຮົາຈຶ່ງໄດ້ກະກຽມວຽກນີ້ເປັນສິ່ງສຳຄັນເນາະ. ສະນັ້ນ ມື້ນີ້ເນາະ ກິດຈະກຳດັ່ງກ່າວເນາະ ຕາມຄຳຮຽກຮ້ອງຂອງພື້ນຖານ ແລະກະການຕອບສະໜອງຈາກບໍລິສັດຜະລິດໄຟຟ້າລາວມະຫາຊົນມາຮອດມື້ນີ້ ກໍຖືວ່າເປັນຈິງເນາະ ກໍຄືດັ່ງພວກທ່ານໄດ້ເຫັນຢູ່ໃນນີ້ແຫຼະ ກໍຖືວ່າພວກເຮົາໄດ້ເອົາທີມງານຂອງພວກເຮົາໄດ້ມາປະກອບສ່ວນເນາະ ປະກອບສ່ວນ ແລ້ວກໍມາມຸງສັງກະສີເນາະ ເພື່ອໃຫ້ນ້ອງໆນັກຮຽນໄດ້ມີທີ່ບ່ອນສຶກສາຮຽນ ເຊິ່ງວ່າເປັນບຸກຄະລາກອນທີ່ສຳຄັນທີ່ຈະໄດ້ສືບທອດແທນແນວໃຫ້ແກ່ພວກເຮົາໃນອະນາຄົດ. ອັນນີ້ກໍ ການລົງພື້ນທີ່ຊ່ວຍເຫຼືອປັບປຸງໂຮງຮຽນໃນຄັ້ງນີ້ ບໍ່ພຽງແຕ່ເປັນການສ້ອມແປງໂຄງສ້າງອາຄານເທົ່ານັ້ນ, ແຕ່ແມ່ນການມອບຄວາມຮັກ, ຄວາມອົບອຸ່ນ ແລະ ກຳລັງໃຈໃຫ້ແກ່ນ້ອງໆນັກຮຽນ ແລະ ຄູອາຈານ. ຜຟຟລ ຈະຢືນຄຽງຂ້າງຊຸມຊົນ, ສົ່ງເສີມການສຶກສາ ແລະ ສ້າງກິດຈະກຳທີ່ເປັນປະໂຫຍດຕໍ່ສັງຄົມ, ເພາະການພັດທະນາພະລັງງານທີ່ຍືນຍົງ ຈະມີຄວາມໝາຍຍິ່ງຂຶ້ນ ເມື່ອການພັດທະນານັ້ນໄດ້ສ້າງຮອຍຍິ້ມ ແລະ ຄຸນຄ່າໃຫ້ແກ່ປະຊາຊົນ. ເຈົ້າ ແລະ ນັ້ນກໍແມ່ນກິດຈະກຳທີ່ເຮົາໄດ້ນຳສະເໜີທ່ານໄປໃນມື້ນີ້. ຄັ້ງຕໍ່ໄປຈະມີກິດຈະກຳໃດມານຳສະເໜີທ່ານນັ້ນ, ຕິດຕາມ Inside EDL Gen ໄດ້ໃໝ່. ບໍລິສັດຜະລິດໄຟຟ້າລາວມະຫາຊົນ, ທາງເລືອກທີ່ຍືນຍົງສຳລັບທ່ານ, ພະລັງງານທີ່ຍືນຍົງສຳລັບຊາດ. ສະບາຍດີ.